ສະບາຍດີຄົນວັນພະຫັດເນາະ ໃນຮອບອາທິດທີ 2 ຂອງເດືອນ 9 ເນາະ ເລີ່ມຜົນທຳນາຍທາຍທັກເປີດດວງເນາະ ເປີດໄພ້ພາດວງ ເລີ່ມແຕ່ວັນທີ 9 ຫາວັນທີ 15 ເດີ. ຜົນທຳນາຍທາຍທັກນີ້ຟັງເພື່ອເປັນໄກລາຍ ຟັງເພື່ອເປັນແນວທາງເນາະ. ດວງຂອງຄົນວັນພະຫັດ ຂໍໃຫ້ຄົນວັນພະຫັດໂຊກດີ ເຮັງໆ ປັງໆ ເນາະ. ມາດ້ວຍ The Empress The Empress ມາບອກວ່າດວງການເງິນເນາະ ດວງການເງິນການງານຂອງຄົນວັນພະຫັດນີ້ເນາະ ເພິ່ນວ່າເປັນເສືອນອນກິນ ບໍ່ແມ່ນໝູນອນກິນເດ້ ເສືອນອນກິນ ໃຊ້ຄຳວ່າເສືອນອນກິນເນາະ. ເພິ່ນບອກວ່າດວງຂອງຄົນວັນພະຫັດນີ້ເນາະ ຮອບອາທິດທີ 2 ວັນທີ 9 ຫາວັນທີ 15 ຄົນວັນພະຫັດນີ້ຈະມີຄວາມເຍືອກເຢັນ ໃສ່ຄວາມເຍືອກເຢັນເຂົ້າມາບໍລິຫານທຸລະກິດການເງິນການງານເນາະ ເປັນຄົນທີ່ວ່າມີຄວາມຄິດ ມີສະຕິປັນຍາເນາະ ເກີດສະຕິປັນຍາແຫ່ງສັດຈະທຳ. ເພິ່ນບອກວ່າການເງິນນີ້ເນາະ ຈະມາແບບໂດຍກົງ ແບບກະທັດຮັດເດີ ເພິ່ນວ່າມາທຸກທິດທຸກທາງເລີຍ. The Empress ມາບອກວ່າການເງິນຂອງເຈົ້າເນາະ ໃນຊ່ວງອາທິດທີ 9 ຫາວັນທີ 15 ຈະມີຄວາມເພີ່ມພູນເກີດຂຶ້ນ ແລະ ຈະເຮັດໃຫ້ຄົນວັນພະຫັດນີ້ມີຄວາມໂຊກດີຫຼາຍດ້ານ ບໍ່ວ່າຈະເປັນທາງດ້ານການຄ້າຂາຍ ການເຈລະຈາເນາະ ການລົມປາກລົມເວົ້າຫຼາຍເລື່ອງເນາະ ທີ່ວ່າໜ້າວຽກເຂົ້າມາພົວພັນເນາະ. ຄົນວັນພະຫັດນີ້ຈະມີຄວາມໂຊກດີເກີດຂຶ້ນ ແລະ ເງິນຈະໝູນວຽນຮອບໂຕໄດ້ ບໍລິຫານໄດ້ເກັ່ງເນາະ. ອັນນີ້ຄືດວງຂອງຄົນວັນພະຫັດເນາະ. The Empress ເນາະ The Empress ນີ້ເກັ່ງເດ້ The Empress ເນາະ. ໄພ້ໃບທີສອງ ຄວາມຮັກຂອງຄົນວັນພະຫັດເປັນແນວໃດເນາະ? ຄວາມຮັກຂອງຄົນວັນພະຫັດມາດ້ວຍໜຶ່ງໄມ້ເນາະ. ເພິ່ນວ່າ ຖ້າຫາກວ່າຄົນວັນພະຫັດເນາະ ທີ່ວ່າກຳລັງເລີ່ມຄົບຫາດູໃຈກັນ ອາດຈະມີຄວາມສຳເລັດເກີດຂຶ້ນໃນຄວາມຮັກເນາະ ອາດຈະໄດ້ປະຄັບປະຄອງໃນຄວາມຮັກດ້ວຍດີ ຄວາມຮັກຫວານເປັນສີຊົມພູເດີໝູ່ເນາະ. ຖ້າວ່າຄົນທີ່ມີຄູ່ແລ້ວເນາະ ໄພ້ໃບນີ້ຢາກບອກວ່າການເລີ່ມຕົ້ນຊີວິດໃໝ່ເນາະ ເປັນສິ່ງທີ່ດີສະເໝີເນາະ. ເພິ່ນບອກວ່າການທີ່ໃຫ້ອະໄພ ຊ່ວຍເຫຼືອເຊິ່ງກັນແລະກັນເນາະ ປະຄັບປະຄອງຫົວໃຈຊີວິດຄູ່ນີ້ ຖືວ່າປະຄັບປະຄອງໄປດ້ວຍຄວາມມີເມດຕາ ຊ່ວຍເຫຼືອເຊິ່ງກັນແລະກັນ ຄວາມຮັກ ຄວາມເອົາໃຈໃສ່ເນາະ ຈະເຮັດໃຫ້ການວາງແຜນຕັ້ງຕົ້ນຊີວິດຄູ່ນີ້ຢູ່ຮ່ວມກັນດ້ວຍຄວາມສັນຕິສຸກເນາະ. ເພິ່ນບອກວ່າຄວາມຮັກສີຊົມພູເດີໝູ່ເນາະ. ສ່ວນໄພ້ໃບທີສາມເນາະ ສຸຂະພາບເນາະ ຂອງຄົນວັນພະຫັດຈະເປັນແນວໃດໃນຊ່ວງອາທິດທີ 9 ນີ້ເນາະ? ອາທິດທີ 9 ຫາວັນທີ 15 ເນາະ ດວງຂອງສຸຂະພາບຂອງຄົນວັນພະຫັດໄດ້ The Strength ເນາະ. The Strength ມາບອກວ່າຄົນວັນພະຫັດນີ້ຕ້ອງເມື່ອຍຄຳປາກຄຳເວົ້າເນາະ ເມື່ອຍຄຳເຈລະຈາ ເມື່ອຍເຮັດວຽກໜ້າທີ່ການເງິນການງານ ປາກປຽກນ້ຳລາຍແຫຼວກັບຄົນທີ່ຢູ່ໃກ້ໂຕເນາະ ປາກປຽກນ້ຳລາຍແຫຼວກັບຄົນທີ່ຢູ່ອ້ອມຂ້າງເນາະ ສັ່ງວຽກໄວ້ກໍບໍ່ໄດ້ດັ່ງໃຈເນາະ. ສ່ວນສຸຂະພາບນີ້ມາກ່ຽວກັບຄວາມເມື່ອຍ ໂລກເມື່ອຍ ໂລກຜູ້ເຖົ້າເດີ ເພິ່ນວ່າ ເຈົ້າຕ້ອງໃຊ້ຄວາມອົດທົນ ລຸກກໍໂອຍ ນັ່ງກໍໂອຍ ຢືນກໍໂອຍເນາະ. ໃຫ້ລະມັດລະວັງການກົ້ມເງີຍເນາະ ລະບົບກະດູກສັນຫຼັງເດີພີ່ນ້ອງເດີ ຜູ້ໃດເກີດວັນພະຫັດເນາະ ໃຫ້ລະວັງລະບົບກະດູກສັນຫຼັງເນາະ ໃຫ້ໄປພົບແພດພົບໝໍ ນະ ເວລາປັດຈຸບັນນີ້ເນາະ ເພິ່ນວ່າ ຫຼືໄປນວດຣີແລັກຜ່ອນຄາຍເດີ ໄປນວດຣີແລັກຜ່ອນຄາຍໃຫ້ກັບຄົນວັນພະຫັດ. ຄົນວັນພະຫັດເນາະ ສຸຂະພາບຈະເຈັບເສັ້ນເຈັບເອັນເດີ ບໍ່ໄດ້ມີຄວາມເປັນພະຍາດອີ່ຫຍັງໜັກໜ່ວງເນາະ. ເພິ່ນບອກວ່າຄົນວັນພະຫັດນີ້ຈະມີຄວາມໂຊກດີຫຼາຍອັນເນາະ ບໍ່ຄືຄົນວັນພຸດເນາະ ຄົນວັນພຸດມີເງິນກໍປ່ວຍ ເພິ່ນວ່າ. ດວງໂດຍລວມເນາະ ໄພ້ພົມມະຍານຢາກແນະນຳ ຢາກບອກຫຍັງໃຫ້ກັບຄົນວັນພະຫັດເນາະ ໜຶ່ງໃບ. ດວງໂດຍລວມເນາະ ພະນາລາຍມາບອກວ່າສິ່ງທີ່ຕົວເອງມຸ່ງຫວັງ ສິ່ງທີ່ຕົວເອງຕັ້ງໃຈເນາະ ຢ່າເຊື່ອໝັ້ນຕົວເອງຫຼາຍຈົນເກີນໄປ ຢ່າເຊື່ອຄວາມຄິດຕົວເອງຫຼາຍຈົນເກີນໄປ ໃຫ້ແບ່ງເບົາ ຮັບເອົາຄວາມຮູ້ຈາກຄົນອື່ນ ມາພັດທະນາຕົວເອງ ພັດທະນາຫົວໃຈ ພັດທະນາຝີມື ໃຫ້ເປັນຄົນທີ່ຮຽນຮູ້ ໃຫ້ເປັນຄົນທີ່ຊອກຫາ ແລ້ວນຳເອົາຄວາມຮູ້ເຫຼົ່ານັ້ນມາພັດທະນາຄອບຄົວ ພັດທະນາຫົວໃຈ ພັດທະນາຝີມືຕົວເອງແລ້ວ ຄົນວັນພະຫັດຈະກາຍເປັນຄົນທີ່ມີຄວາມສົມບູນ. ຖືວ່າຢູ່ໃນຊ່ວງອາທິດວັນທີ 9 ຫາວັນທີ 15 ນີ້ ຄົນວັນພະຫັດມີຄວາມອຸດົມສົມບູນໄປດ້ວຍໜ້າວຽກການເງິນການງານ ສຸຂະພາບເນາະ ກໍຈະເຈັບເມື່ອຍປວດເສັ້ນປວດເອັນກັບການກົ້ມເງີຍເດີ ໄພ້ບອກວ່າຈັ່ງຊີ້ເນາະ. ອັນນີ້ຄືດວງຂອງຄົນວັນພະຫັດ. ຄົນວັນພະຫັດ ເຮົາມາເບິ່ງເລກໜ້າໄພ້ເນາະ The Empress ມາດ້ວຍເລກ 3 ເນາະ ເລກ 3 ເລກ 1 ແລະກໍເລກ 8. ອັນນີ້ແມ່ນເລກໜ້າໄພ້ຂອງຄົນວັນພະຫັດເນາະ ເລກ 3 ເລກ 1 ເລກ 8 ເນາະ. ອັນນີ້ດວງຂອງຄົນວັນພະຫັດເນາະ. ອ້າວ ຜ່ານໄປ.